ມີສອງຊະນິດທີ່ບອກໄປເມື່ອກີ້ເນາະ. ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຄືວັນນີ້ຝົນຕົກທັງວັນເນາະ, ຝົນຕົກທັງວັນ ແລ້ວກໍເຮົາມາຫາອາຫານນະ, ມາຫາອາຫານ ເຮົາໄປເກັບແມງອັນນີ້ເນາະ. ນີ້ເຮົາແຊ່ນ້ຳໄວ້ ແລ້ວກໍເຮົາແຊ່ນ້ຳໄວ້ ແລ້ວກໍມັນຕາຍແລ້ວ ຊິໃຫ້ເບິ່ງກັນ. ນີ້ເນາະ ມັນຄືແມງມັນ ຫຼືວ່າພະຍາມົດເນາະ, ຄືພາສາລາວເຂົາເອີ້ນວ່າແມງມັນນະ. ພະຍາມົດນະ ຕົວມົດຕົວໃຫຍ່ໆເນາະ, ເຮົາຊິໄປຈືນກິນ. ຄືເວລາແບບໜ້າຝົນແມ່ນ ເວລາຝົນຕົກແລ້ວກໍມັນຈະອອກມາເນາະ, ເວລາຝົນຕົກເຂົ້າໄປມັນຈະອອກມານະ ຫຼືວ່າຕອນກາງຄືນມັນຈະມາຕອມອັນນັ້ນເນາະ ດອກໄຟເນາະ. ແຕ່ວ່າຕົວນີ້ມັນ ເມື່ອກີ້ຝົນຕົກເຊົ້າແລ້ວກໍມັນອອກມາເນາະ, ເຫັນໂຕໄກ່ໄປເຄ່ຍກິນນະ, ຄິດວ່າໂຕໄກ່ມັນກິນແມ່ນຫຍັງ ສຸດທ້າຍມັນໂຕແມງມັນນີ້. ນີ້ເນາະ ໂຕແມງມັນວ່າພະຍາມົດຈະມີສອງຊະນິດເນາະ, ໂຕນີ້ໂຕນ້ອຍ ແລ້ວກໍໂຕນີ້ໂຕໃຫຍ່. ທຸກຄົນ ຄືເປັນ ມັນມີວິຕາມິນສູງ ແລ້ວກໍມັນຈະມີໄຂມັນຫຼາຍສຳລັບໂຕນີ້ເນາະ. ຈືນແຮມໆ ແລ້ວກໍໃບເຂົ້າໜຽວກິນ ໂອ້ໂຫ ສຸດຍອດພີ່ນ້ອງເອີຍ. ຄືຕອນນີ້ເຮົາຊິໄປຈືນເນາະ, ວິທີການຈືນໂຕນີ້ເນາະ ໂຕນີ້ເນາະ ໂຕແມງມັນ ຫຼືວ່າພະຍາມົດນີ້ ເຮົາບໍ່ໃສ່ນ້ຳມັນເທື່ອ, ຈືນໃຫ້ມັນແຮມໆ ແລ້ວຈຶ່ງໃສ່ນ້ຳມັນຕາມຫຼັງ. ຕາກ້ອງມາໝໍ້ພີ້ ນີ້ນະ ເຮົາໄປເກັບມາ ເກັບມາ ຈົມນ້ຳໃຫ້ມັນຕາຍກ່ອນເນາະ, ຄັນບໍ່ ມັນບໍ່ຕາຍ ມັນຊິບິນໜີໝົດຫັ້ນນະ. ນີ້ ໂອເຄ ຕອນນີ້ເຮົາຊິໄປຈືນກິນທຸກຄົນ, ບໍ່ໄດ້ກິນດົນແລ້ວໂຕນີ້ເນາະ ແມງມັນ ຫຼືວ່າພະຍາມົດ. ໂອເຄ ດຽວຕິດຕາມຕອນໄປຈືນເດີ້. ໂອເຄ ຄືເຮົາຕັ້ງໝໍ້ຈັ່ງນີ້ເນາະ, ຕັ້ງໝໍ້ຄ້າງ ແລ້ວກໍຈະໃຫ້ມັນອັນນັ້ນນະ ໃຫ້ມັນຮ້ອນໆ ແລ້ວກໍຈຶ່ງໃສ່ຕາມຫຼັງ. ເຮົາບໍ່ໃສ່ນ້ຳມັນເທື່ອ, ຈະໃສ່ນ້ຳມັນຕາມຫຼັງ. ນັ້ນກໍຄືເຮົາຈະອັນນັ້ນເນາະ ຈືນໃຫ້ມັນແບບແຮມໆ ໃຫ້ປີກມັນນີ້ຫຼຸນໄປໝົດ ຈຶ່ງໃສ່ນ້ຳມັນຕາມທີຫຼັງ. ໂອເຄ ຕອນນີ້ເຮົາໃສ່ເລີຍ ມາພີ້ຕາກ້ອງ. ນີ້ ນີ້ທຸກຄົນ ອາຫານບ້ານໆຂອງເຮົາ. ຈືນໃຫ້ມັນແຮມໆ ຈົນກວ່າມັນ ປີກມັນຈະຫຼົ່ນໝົດເນາະ, ໃຫ້ປີກມັນໄໝ້ໝົດກ່ອນ. ນີ້ ປະໃຫ້ມັນເລີຍ. ອັນນີ້ເປັນໝົກ ມັນຍັງໂຫ ອີ່ແມ່ໝົກໄວ້ ມັນເປັນຫຍັງວະ? ໃນການຫາກິນຢູ່ບ້ານນອກບ້ານນາກໍປະມານນີ້ເນາະ, ຄືມັນຈະມີແຕ່ລະລະດູ ມັນຈະມີອາຫານຂອງມັນຢູ່ແລ້ວນະ, ອາຫານຕາມທຳມະຊາດ. ຊ່ວງນີ້ກະຈະມີໜໍ່ໄມ້ ຈະມີເຫັດ ເຫັດຫຼາຍໆຊະນິດເນາະ. ວ່າຈິງ ຈິງ. ອັນນີ້ຄືໜໍ່ສົ້ມ ໜໍ່ສົ້ມໝົກໃສ່ເຫັດເນາະ. ເວົ້າເຫັດບໍ່ທັນສຸດຄວາມ ແຕ່ອີ່ແມ່ໝົກໄວ້. ຊິມກັນ ສຸດຍອດ. ບໍ່ມີອາຫານຊະນິດໃດ ຫຼືວ່າປະເພດໃດທີ່ຈະອະລ່ອຍ ຫຼືວ່າແຊບໄປກວ່າສີມືຂອງແມ່ເນາະ. ອາຫານທີ່ເກີດມາຈາກສີມືແມ່ສຸດຍອດເລີຍ. ຖ້າຜູ້ໃດບໍ່ມີໂອກາດໄດ້ກິນກໍ ຄົນທີ່ໄກພໍ່ໄກແມ່ກໍຢ່າລືມ ຢ່າລືມກັບໄປຢາມບ້ານເນາະ ໄປກິນສີມືຂອງແມ່. ແມ່ທຸກຄົນບໍ່ຝອຍຫຼາຍ ຕົວນີ້ເຮົາ ອັນນີ້ກໍໃກ້ໆແລ້ວ. ເຮົາຢູ່ບ້ານເຮົາບໍ່ໃຊ້ໄຟຟ້າກັນເນາະ, ເຮົາຈະເອົາຟືນນີ້ແຫຼະກໍ່ໄຟ ເພາະວ່າຟືນຫຼັງບ້ານແມ່ນຫຍັງ ແບບໄມ້ທີ່ເຮົາຕັດອອກຫັ້ນນະ ມັນມີຫຼາຍເນາະ ບໍ່ອຶດ. ມັນກໍເປັນການປະຢັດຄ່າໃຊ້ຈ່າຍອີກຢ່າງໜຶ່ງ. ທີ່ຈິງໄຟຟ້າກໍມີເດ້ ໄຟຟ້າກໍຮອດບ້ານ ແຕ່ວ່າເຮົາບໍ່ຄ່ອຍໃຊ້ກັນ ໃຊ້ແນວນີ້ເອົາ. ໝໍ້ໄຟຟ້າກໍມີຫຼາຍຢູ່ ພີ່ໆຄົນໄທກໍມາຝາກກໍບັກຫຼາຍໆເນາະ ແຕ່ວ່າບໍ່ໄດ້ໃຊ້ ໄວ້ໃນບ້ານນີ້ແຫຼະ ດຽວໄວ້ໃຊ້ຍາມຈຳເປັນເນາະ. ພີພັນຂຽວນຸ້ຍກໍເອົາມາສອງໜ່ວຍເນາະ ໝໍ້ເຈົ້າເຂົ້າ ພີພັນຂຽວນຸ້ຍຈາກມະຕິຊົນທີວີ ຄິດຮອດເດີ ຄິດຮອດເດີ ຄິດຮອດອ້າຍພັນຢູ່. ວ່າງໆກໍມາທ່ຽວຫາເນາະ ພີ່ພັນເນາະ. ຄືຜູ້ໃດແບບມັກແບບກອບໆ ກໍຕ້ອງຈືນໃຫ້ມັນແຫ້ມໆໜ້ອຍໜຶ່ງເນາະ ແຕ່ວ່າຂ້ອຍບໍ່ຄ່ອຍມັກປານໃດ ແບບທຳມະດາທຳມະດາເອົາ ໃຫ້ມັນໜຽວໆນິດໜຶ່ງແດ່ ກິນເຖິງຈະແຊບນະ. ມັນມີນ້ຳມັນ ຄືໂຕແມງມັນ ຫຼືວ່າໂຕອັນພະຍາມົດນີ້ ມັນຈະມີອັນນັ້ນເນາະ ໄຂມັນຢູ່ໃນຕົວຂອງມັນຢູ່ແລ້ວນະ. ຄືຕອນແລກເຮົາວ່າຊິໃສ່ອັນນ້ຳມັນເນາະ ແຕ່ວ່າເຮົາບໍ່ໃສ່ແລ້ວ ເພາະວ່ານ້ຳມັນມັນອອກມາໃນຕົວມັນເອງນະ ມັນຈຶ່ງເອີ້ນວ່າແມງມັນ. ໂອ້ຍ ອາຫານຊັ້ນດີ ອາຫານຊັ້ນດີ. ມາໝໍ້ພີ້ຕາກ້ອງ ມາໝໍ້ພີ້ເບິ່ງ. ນີ້ ອາຫານຊັ້ນດີແທ້ໆເຈົ້າ. ນີ້ຄືແມງມັນ. ໂອ້ຍ ໜ້າກິນເວີຍ. ມັນໃກ້ໆຊິກອບແລ້ວເນາະທຸກຄົນ. ນີ້ ໂອ້ ມີສອງຊະນິດຢ່າງທີ່ບອກໄປເມື່ອກີ້ເນາະ. ຄືທີ່ຈິງໝໍ້ອັນນີ້ເນາະ ໝໍ້ອັນນີ້ເປັນໝໍ້ໄຟຟ້າເດີ ແຕ່ວ່າແມ່ບໍ່ຮູ້ຫຼອກ ແມ່ໄປຕັ້ງໃນເຕົາໄຟແບບນີ້ເນາະ ກາຍເປັນໝໍ້ເຕົາໄຟ ຕະຫຼົກສຸດ. ພໍ່ຊື້ມາຕອນເພິ່ນບໍ່ເສຍເນາະ ເພິ່ນຊື້ມາ ມາຈະຈືນເຮັດໄຂ່ຈຽວແມ່ນຫຍັງກິນຫັ້ນນະ. ແມ່ບໍ່ຮູ້ ແມ່ໄປຕັ້ງໃສ່ເຕົາໄຟແບບນີ້ເລີຍ ກາຍເປັນໝໍ້ເຕົາໄຟ ບໍ່ເປັນໝໍ້ໄຟຟ້າ. ໂອເຄ ທຸກຄົນຈະລອງຊິມເບິ່ງກັນໂຕນີ້ ກອບລະດັບໜຶ່ງລະ ກອບຫຼາຍກໍບໍ່ດີ ມັນບໍ່ແຊບ. ຈັງເກືອ ເກືອຍັງບໍ່ເຂົ້າ ສຸດຍອດລະ. ຕ້ອງໃສ່ເກືອໜ້ອຍໜຶ່ງ. ນີ້ແຫຼະທຸກຄົນ ອາຫານຕາມລະດູການເນາະ ແຕ່ລະເດືອນຈະມີອາຫານໝູນວຽນອອກມາໃຫ້ເຮົາໄດ້ກິນກັນ. ທຳມະຊາດ ທຳມະຊາດຄືຊຸບເປີມາເກັດຊັ້ນດີຂອງຂ້ອຍເລີຍ. ໃນເວລາດຽວກັນ ເຮົາຕ້ອງຮູ້ຈັກຮັກສາມັນເນາະ ທຳມະຊາດກໍໄດ້. ຖ້າບໍ່ຮັກສາ ເຮົາກໍບໍ່ມີແນວຊິກິນ. ໂອເຄ ທຸກຄົນ ເອົາໃສ່ກ່ອນ. ມາພີ້ ມາພີ້. ນີ້ທຸກຄົນ ໂອ້ ສຸດຍອດເລີຍ ສຸດຍອດ ສຸດຍອດ ກອບໆ. ຫຼາຍໆຄົນອາດຈະບໍ່ເຄີຍໄດ້ກິນເນາະ ລອງໄປຊີມເບິ່ງເດີ ຄັນມີນະ ແຊບເດ້. ມັນຈະມີວິຕາມິນສູງເນາະ ໂຕນີ້ເນາະ ພະຍາມົດ ຫຼືວ່າແມງມັນ ຕາມພາສາທ້ອງຖິ່ນຂອງບ້ານເຮົານີ້. ໂອເຄ ທຸກຄົນ ຕອນນີ້ໄປກັບເຂົ້າໜຽວ ໃບເຂົ້າໜຽວ ໂອ້ໂຫ ສຸດຍອດເລີຍ ໃບກັບເຂົ້າໜຽວ. ໂອເຄ ໄປ. ເອົາລະທຸກຄົນ ຕອນນີ້ເຮົາຫຼັງຈາກທີ່ໃຊ້ເວລານານພໍສົມຄວນ ເຮົາກໍໄດ້ແມງມັນໜ້າຕາເປັນແບບນີ້ເນາະ ນີ້. ມາໝໍ້ພີ້ຕາກ້ອງນີ້ ເຫັນບໍ່? ກັບເຂົ້າໜຽວ ແລ້ວກໍເຮັດໝົກໃສ່ຜັກກາດສົ້ມເນາະ ຂອງສີມືຂອງແມ່. ຕອນນີ້ເຮົາຊິກັບກັບເຂົ້າໜຽວ. ບໍ່ໄດ້ກິນນານເວີຍທຸກຄົນ. ສຸດຍອດເລີຍ ສຸດຍອດເລີຍ. ອາຫານຕາມລະດູການເນາະ ໜ້າຝົນມັນຈຶ່ງຈະມີໂຕນີ້. ໃບໃສ່ເຂົ້າໜຽວ. ປີກມັນເອົາອອກໄດ້ບໍ່ ອອກໄດ້ມາ ເຫັນບໍ່? ສຸດຍອດເລີຍ. ສຸດຍອດ ແມງມັນ. ຢ່າງທີ່ບອກໄປເນາະ ບາງຄົນອາດຈະບໍ່ເຄີຍກິນ ລອງໄປຫາມາກິນເບິ່ງເດີນີ້ ສຸດຍອດ ມາແມ່ເອີຍ. ຜູ້ນັ່ງເບິ່ງກໍຄືນ້ຳລາຍວ່າເນາະ. ມັນຈະມີສອງປະເພດນະ ປະເພດທີໜຶ່ງ ໂຕນີ້ຈະແຊບກວ່າ ໂຕນ້ອຍມັນຈະບໍ່ມີໄຂມັນຫຼາຍ ໂຕນີ້ແຊບ. ສຸດຍອດນະ ອາຫານຊັ້ນດີ. ອີກຄຳໜຶ່ງງ່າຍໆ ດຽວຢ້ານຕາກ້ອງຫິວ ເສຍຕາກ້ອງກິນນຳເນາະ ມັນໆ. ເອົາຜັກກາດສົ້ມກໍເຮັດຍັດໄປນຳ. ທຸກຄົນ ກິນໄປໂມ້ໄປ ມັນຈະແຊບນະ. ອັນນີ້ເປັນອາຫານມື້ຄ່ຳ ກິນກ່ອນເຂົາ. ມັນຈະເປັນການກິນເຂົ້າໂຊມາກກວ່າ. ຈັ່ງຊີ້ແຫຼະ ວິຖີຊີວິດບ້ານໆ ທຸກຄົນ. ຜູ້ໃດຢາກສຳຜັດວິຖີຊີວິດແບບນີ້ກໍຫາໂອກາດມາຢາມໄດ້ເດີ. ຍິນດີຕ້ອນຮັບເນາະ. ມີຫຍັງກໍມາກິນນຳກັນ. ບໍ່ມີແມ່ນຫຍັງຫຼາຍ ກໍມີທີ່ໃຫ້ນອນ ມີເຂົ້າໃຫ້ກິນ ມີນ້ຳຊາຮ້ອນໆໃຫ້ກິນ. ມາໄດ້ ມາໄດ້ ຕ້ອນຮັບເດີພີ່ນ້ອງ. ບໍ່ວ່າພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າພີ່ນ້ອງຈະຢູ່ຟາກໃດແຈໃດຂອງໂລກ ແລ້ວແຕ່ເນາະ ມາໄດ້ ຍິນດີຕ້ອນຮັບ. ຄືທີ່ຈິງ ອັນນັ້ນເນາະ ລືມບອກ ແປັບໜຶ່ງ ກືນເຂົ້ານິດໜຶ່ງກ່ອນ. ຄືທີ່ຈິງ ວັດທະນະທຳການກິນຂອງຊົນເຜົ່າອາຂ່າ ແລ້ວກໍຊົນເຜົ່າຈີນ ຫຼືວ່າຈຳເປັນ ຂ້ອຍຄ້ຽວເຂົ້າດັງນິດໜຶ່ງ ຂໍໂທດເນາະ ເສຍມາລະຍາດ. ໂອເຄ ສຳລັບຄລິບນີ້ກໍຊິມີປະມານນີ້ເນາະ.